ໃນຂົງເຂດນອກຕົວເມືອງບາງແຫ່ງ ທີ່ປະປົນໄປດ້ວຍຜູ້ຄົນຫຼາຍຊົນເຜົ່າ. ໃນເລື່ອງຄວາມຮັບຮູ້ໃນບາງເລື່ອງຍັງບໍ່ທັນເຂົ້າເຖິງເທົ່າທີ່ຄວນ, ໂດຍສະເພາະໃນເລື່ອງບົດບາດຍິງຊາຍ. ບາງຄອບຄົວແມ່ນຍັງບໍ່ມີການວາງແຜນໃນການດຳລົງຊີວິດ. ບາງບ່ອນຍັງຍຶດຖືຮີດຄອງແບບເກົ່າໆ ໂດຍບໍ່ຄຳນຶງເຖິງຜົນທີ່ໄດ້ຮັບ. ເຄື່ອງມືປະຕິບັດຕົວຈິງດ້ານບົດບາດຍິງຊາຍ GALS ຖືໄດ້ວ່າເປັນເຄື່ອງມືທີ່ສຳຄັນໃນການປ່ຽນແປງດ້ານພຶດຕິກຳຄວາມຄິດ ແລະ ທັດສະນະຄະຕິຂອງປະຊາຊົນ ເພື່ອໃຫ້ເກີດການປ່ຽນແປງໄປໃນທາງທີ່ດີຂຶ້ນ ທັງຊີວິດ ແລະ ສັງຄົມ. ແຕ່ກ່ອນບໍ່ໄດ້ຝຶກອົບຮົມນີ້ ແບບຈ່າຍເງິນແບບບໍ່ຄິດວ່າອີໄວ້ອອມ ແບບອັນທ່ານມີລູກຫຼານວ່າບໍ່ສະບາຍມີຫຍັງແລ້ວ ຊິໄດ້ເອົາເງິນນັ້ນໄປໃຊ້ ໄປໝູນໃຊ້ນະ. ຖືວ່າຜ່ານມາເນາະ ແລະ ເຮົາກໍຖືວ່າບໍ່ຮູ້ວິທີອັນຊິແບ່ງວຽກໜັກວຽກເບົາຢູ່ໃນຄອບຄົວເຮົາເນາະ. ກີ້ແຕ່ກ່ອນຜົວຫັ້ນບໍ່ເຮັດວຽກຫຍັງເລີຍ, ການໃຊ້ຈ່າຍແຕ່ກີ້ເຮົາຈ່າຍຫ້າຍຈ່າຍຫາມ, ເຮົາບໍ່ມີການແບ່ງ, ໄດ້ສ່ຳໃດເຮົາກິນສ່ຳຫັ້ນ. ຄືຜ່ານມານີ້ຈ່າຍນີ້ກໍມັນບໍ່ຖືກຕ້ອງນະ, ມັນບໍ່ຖືກເປົ້າໝາຍ. ແຕ່ກ່ອນນີ້ເຮົາຢາກກິນຫຍັງເຮົາກໍຊື້ຕາມໃຈ. ຜົນໄດ້ຮັບຈາກການນຳໃຊ້ເຄື່ອງມືການປະຕິບັດຕົວຈິງດ້ານບົດບາດຍິງຊາຍ GALS ນີ້ ແມ່ນຖືວ່າໄດ້ຮັບໝາກຜົນທີ່ດີໃນການເຮັດໃຫ້ປະຊາຊົນໄດ້ມີຄວາມຄິດວາງແຜນ ແລະ ຈັດຕັ້ງປະຕິບັດຕົວຈິງ, ເຮັດໃຫ້ປະຊາຊົນສາມາດປະເມີນຊີວິດການເປັນຢູ່ຂອງເຂົາເຈົ້າ, ພ້ອມທັງຮູ້ຈັກປັບປຸງ, ແກ້ໄຂ, ຜັນຂະຫຍາຍ ໃຫ້ເກີດປະໂຫຍດພາຍໃນຄອບຄົວ, ທັງເລື່ອງຂອງເສດຖະກິດ ແລະ ສັງຄົມ ໃຫ້ນັບມື້ນັບດີຂຶ້ນ. ຫຼັງຈາກທີ່ຂ້ອຍໄດ້ເຮັດແລ້ວນີ້ກໍໄດ້ແນະນຳຄອບຄົວ ຫຼືວ່າຜົວຂອງເຮົານີ້ນະ ເພິ່ນກໍປ່ຽນ ແບບແຕ່ກ່ອນນີ້ກໍຈ່າຍເງິນກໍຄືກັນຫັ້ນແຫຼະ ແບບບໍ່ຮູ້ຈັກອີ່ອອມ. ເຮົາຮຽນນີ້ແລ້ວ ເຮົາກໍແບ່ງ ຖືວ່າເຮົາຮູ້ແບ່ງແລ້ວນະ ແບ່ງສິດໜ້າທີ່ ແລ້ວກໍວ່າລຸກເຊົ້າມາ ຜູ້ນີ້ເຮັດບ່ອນນີ້ ຜູ້ນີ້ເຮັດອັນນີ້ນະ. ໂອ້ ລຸງນີ້ກໍມີການປ່ຽນແປງຫຼາຍ ໜຶ່ງ ການຊ່ວຍເຫຼືອລູກເມຍເນາະ ວຽກນ້ອຍ ວຽກໜັກ ວຽກເບົາ ອັນນີ້ຊ່ວຍກັນ ວຽກໄຮ່ວຽກນາກໍໄດ້ຊ່ວຍ ກໍໄດ້ເຮັດໄດ້ ຫຼຸດຜ່ອນການກິນເຫຼົ້າກິນຢາ ອັນນີ້ມີການຫຼຸດຜ່ອນ. ຄົນພູຄົນດອຍນີ້ນະ ເຮົາກໍໄປຫາໄປຫາ ດຽວນີ້ມີອັນວິຊາການນີ້ ເຂົ້າມາຮຽນເຮົາ ເຂົ້າມາປະຊຸມເຮົາ ເຮົາກໍຮູ້ສຶກອັນປ່ຽນແປງຫຼາຍ. ປ່ຽນແປງແນວຄິດຈິດໃຈ ປ່ຽນແປງແຕ່ກີ້ກໍເອົາແຕ່ໃຈຕົວເອງເນາະ ຍ້ອນເຮົາຮຽນຮູ້ ອັນມີໂຄງການສະມາຄົມແມ່ຍິງຮ່ວມໃຈພັດທະນາ ມາຮຽນຮູ້ບົດບາດຍິງຊາຍ. ໄດ້ຊື້ລົດໃຫຍ່ຄັນໜຶ່ງ ຊື້ລົດຈັກສອງສາມຄັນແລ້ວ ຊື້ໃຫ້ລູກ ສົ່ງລູກໄປຮຽນຈົບມາເປັນນາຍຄູ ດຽວນີ້ກໍຕັ້ງອັນນ່າເຮືອນໃຫ້ລູກສາວຕື່ມອີກອັນໜຶ່ງ ຕັ້ງເຮືອນໃຫ້ລູກສາວອີກ ປີແລ້ວອັນໜຶ່ງ ປີນີ້ອີກອັນໜຶ່ງ ໄປເສີມຂະຫຍາຍເຮືອນ ອັນນ່າຫ້ອງນ້ຳຕື່ມ ແຕ່ກ່ອນເຮົາເຮັດນອກເຮືອນເນາະ ດຽວນີ້ເຮົາເຮັດສູ່ໃນເຮືອນເລີຍ. ເລື່ອງບົດບາດຍິງຊາຍ ຖືວ່າເປັນບັນຫາສຳຄັນໃນສັງຄົມປັດຈຸບັນ ເພາະຖ້າຈະເວົ້າແລ້ວ ສິ່ງທີ່ປະຕິບັດກັນທີ່ຜ່ານມາ ໂດຍສະເພາະຢູ່ໃນເຂດຊົນນະບົດ ແມ່ນຍັງເຫັນວ່າມີການແບ່ງແຍກຢູ່ໃນໄລຍະທີ່ຜ່ານມາ, ແຕ່ຫາກມີການຝຶກອົບຮົມໃຫ້ແຕ່ລະພາກສ່ວນເຂົ້າເຖິງໃນສິດທິ ແລະ ບົດບາດລະຫວ່າງເພດ ກໍຈະເຮັດໃຫ້ບັນຫາຕ່າງໆ ທັງພາຍໃນຄອບຄົວ ແລະ ສັງຄົມຫຼຸດໜ້ອຍລົງ. ເຄື່ອງມືຕົວນີ້ນີ້ ຖ້າວ່າບໍ່ວ່າເຮົາ ບໍ່ວ່າລູກ ບໍ່ວ່າເມຍ ຖ້າວ່າໄດ້ຮູ້ນຳກັນນີ້ ກໍຖືວ່າຄອບຄົວເຮົາເລີຍກໍຊິດີ. ໄດ້ເມື່ອໂຄສະນາເວົ້ານຳຄອບຄົວເນາະ ເພາະວ່າເຮົາມາຮຽນຕົວນີ້ ອັນໜຶ່ງປະຢັດໜຶ່ງເລື່ອງລາຍຈ່າຍ ບໍ່ໃຫ້ມັນຖືກຕ້ອງ. ການນຳໃຊ້ເຄື່ອງມືດັ່ງກ່າວ ນອກຈາກຈະໃຫ້ຄວາມຮູ້ ເຮັດໃຫ້ເກີດການປ່ຽນໃຫຍ່ໆ ເຊັ່ນ ການມີແນວຄວາມຄິດຢາກປ່ຽນແປງ ພ້ອມທັງນຳມາປະຕິບັດຈົນເກີດການປ່ຽນແປງ ນັ້ນມັນໝາຍເຖິງຈຸດເລີ່ມຕົ້ນຂອງການປ່ຽນແປງໄປສູ່ຄວາມສຳເລັດໃນອະນາຄົດ. ເຮົາພັດທະນາຕົວເອງໄດ້ແລ້ວ ແລ້ວຄອບຄົວເຮົາຊິເປັນຕົວແບບໃຫ້ອັນໝູ່ຄູ່ ຫຼືວ່າອັນຄອບຄົວອື່ນນີ້ ເຂົາບໍ່ໄດ້ເຂົ້າມາອົບຮົມ ແຕ່ເຮົາໄດ້ອົບຮົມແລ້ວ ແລ້ວເຮົາຊິບອກຕໍ່ໆໄປ ແລ້ວໃຫ້ເຂົາອັນເຂົ້າໃຈຄືກັບເຮົາ. ຄິດວ່າຖ້າວ່າເຮັດໄດ້ເນາະ ຂ້ອຍຈະເຮັດເປັນຢ່າງໃຫ້ໝູ່ຄູ່ ບອກຜູ້ທີ່ອັນບໍ່ໄດ້ເຂົ້າມາຮ່ຳຮຽນ ໃຫ້ມັນຮູ້ນຳກັນ. ຕໍ່ໜ້າເຮົາຈະເຮັດ ສອນລູກຫຼານໃຫ້ເຮົາຈະສືບຕໍ່ໄປຕາມ ໃຫ້ໄດ້ຕາມຄວາມຫວັງຂອງເຮົາ. ແຜນການຕໍ່ໜ້າເລື່ອງແຫ່ງຄວາມຝັນຂອງເຮົານີ້ ເຮົາກໍຈະເສີມຂະຫຍາຍຫັ້ນແຫຼະ ອາດຈະດີ ເຮົາ ເພາະວ່າເຮົາຝັນນີ້ ເຮົາຢາກໄດ້ອັນນ່າລົດ ເຮົາກໍຕ້ອງບຸກບືນພະຍັດ ເຮົາກໍຕ້ອງມີເງິນ ມີເງິນໄຂຊື້ ເຮົາກໍຕ້ອງຊື້ ບັນລຸແຜນຂອງຕົວເອງໃຫ້ຖືກເປົ້າໝາຍ. ອັນນີ້ນີ້ກະວ່າປີ 2020 ໃຫ້ມັນສຳເລັດ. ສິ່ງທີ່ເຫັນເຖິງການປ່ຽນແປງຫຼາຍຢ່າງຈາກຜູ້ທີ່ໄດ້ຮັບການຝຶກອົບຮົມງ່າຍໆ ແມ່ນຈາກຕົວຂອງເຂົາເຈົ້າເອງ, ບໍ່ວ່າຈະເປັນການດື່ມກິນຂອງຜູ້ຊາຍ, ການແບ່ງປັນໜ້າທີ່ເພື່ອແບ່ງເບົາພາລະຄອບຄົວ ແລະ ອື່ນໆ ທີ່ສະມາຊິກຫຼາຍທ່ານໄດ້ແບ່ງປັນເລື່ອງລາວຜ່ານໆມາ.